ການໃຫ້ຄຳປຶກສາຄູ່ແຕ່ງງານ ແມ່ນໜຶ່ງໃນແຜນງານລິເລີ່ມຂອງ ສປປ ລາວ ໂດຍໄດ້ຮັບການສະໜັບສະໜູນຈາກອົງການ UNFPA ຮ່ວມມືກັບກະຊວງສາທາລະນະສຸກ ແລະ ກະຊວງພາຍໃນ ເພື່ອພັດທະນາແຜນງານດັ່ງກ່າວ, ຊຶ່ງຈະປະກອບມີການເຊື່ອມສານລະຫວ່າງການເຂົ້າເຖິງການບໍລິການສຸຂະພາບຈະເລີນພັນ, ສຸຂະພາບທາງເພດ ແລະ ການລົງທະບຽນພົນລະເມືອງ. ບໍ່ວ່າຈະເປັນການຂໍຮັບຄຳປຶກສາຢູ່ສະຖານທີ່ສຸຂະພາບ ຫຼື ຫ້ອງການບໍລິຫານ ສຳລັບການຈົດທະບຽນແຕ່ງງານ, ຄູ່ແຕ່ງງານສາມາດໄດ້ຮັບຂໍ້ມູນດ້ານການບໍລິການສຸຂະພາບຈະເລີນພັນ, ສຸຂະພາບທາງເພດ ແລະ ການລົງທະບຽນພົນລະເມືອງ. ຢູ່ຫ້ອງການຈົດທະບຽນແຕ່ງງານ, ພະນັກງານຂອງກະຊວງພາຍໃນ ແມ່ນຈະສະເໜີໃຫ້ຄູ່ແຕ່ງງານໄປພົບຜະດຸງຄັນ ຫຼື ທ່ານໝໍ ເພື່ອຮັບຄຳປຶກສາດ້ານສຸຂະພາບຈະເລີນພັນ, ສຸຂະພາບທາງເພດ, ການວາງແຜນຄອບຄົວ, ຄວາມສາມັກຄີໃນຄອບຄົວ, ການແບ່ງວຽກພາຍໃນເຮືອນ ແລະ ການຕ້ານຄວາມຮຸນແຮງທາງເພດ. ເມື່ອຄູ່ແຕ່ງງານໄດ້ຮັບຄຳປຶກສາດ້ານສຸຂະພາບແລ້ວ, ເຂົາເຈົ້າກໍສາມາດໄດ້ຮັບເອກະສານການຈົດທະບຽນແຕ່ງງານໄດ້. ນອກນັ້ນ, ການລິເລີ່ມແຜນງານນີ້ແມ່ນຍັງໄດ້ມີການລົງເຜີຍແຜ່ຂໍ້ມູນ. ທ່ານໝໍ ແລະ ພະຍາບານ ໂດຍໄດ້ຮັບການສະໜັບສະໜູນຈາກນາຍບ້ານ ເພື່ອໄປພົບຄູ່ທີ່ກຳລັງຈະແຕ່ງງານໃໝ່ຢູ່ບ້ານຕ່າງໆ ເພື່ອສ້າງການຮັບຮູ້ ແລະ ຮັບປະກັນວ່າເຂົາເຈົ້າໄດ້ຮັບຂໍ້ມູນການວາງແຜນຄອບຄົວ, ສຸຂະພາບຈະເລີນພັນ, ສຸຂະພາບທາງເພດຢ່າງພຽງພໍ ເພື່ອປະກອບເຂົ້າໃນການຕັດສິນໃຈ. ໃນປີ 2022 ອົງການ UNFPA ໄດ້ສຳເລັດການເຊື່ອມສານເອົາການໃຫ້ຄຳປຶກສາດ້ານສຸຂະພາບຈະເລີນພັນ, ສຸຂະພາບທາງເພດ, ແມ່ ແລະ ເດັກ ແລະ ການວາງແຜນຄອບຄົວສຳລັບຄູ່ແຕ່ງງານໃໝ່ ແລະ ໄດ້ເຊື່ອມສານການຈົດທະບຽນການແຕ່ງງານແຫ່ງຊາດ ທີ່ນຳພາໂດຍກະຊວງພາຍໃນ. ການຮ່ວມມືກັນນີ້ລວມມີການຝຶກອົບຮົມໃຫ້ແກ່ຜູ້ໃຫ້ການບໍລິການດ້ານສຸຂະພາບ ເພື່ອສານຕໍ່ໃຫ້ຄຳປຶກສາທີ່ເປັນມິດແກ່ຄູ່ຮັກຢູ່ນະຄອນຫຼວງວຽງຈັນ ແລະ ແຂວງວຽງຈັນ ໂດຍໃຊ້ຄູ່ມືການຝຶກອົບຮົມທີ່ໄດ້ຮັບການຮັບຮອງຈາກກະຊວງສາທາລະນະສຸກ. ໃນຊຸມປີທີ່ຜ່ານມາ, ການລິເລີ່ມແຜນງານດັ່ງກ່າວແມ່ນໄດ້ສຸມໃສ່ການໃຫ້ຄຳປຶກສາກ່ອນການແຕ່ງງານ ກ່ຽວກັບສຸຂະພາບຈະເລີນພັນ, ສຸຂະພາບທາງເພດ, ການວາງແຜນຄອບຄົວ, ການສຶກສາກ່ຽວກັບສິດທິພາຍໃຕ້ກົດໝາຍຂອງ ສປປ ລາວ ແລະ ຄວາມສຳຄັນຂອງການລົງທະບຽນພົນລະເມືອງ ຈົນໄປເຖິງການຈົດທະບຽນຂອງຄູ່ແຕ່ງງານໃນອະນາຄົດ. ການໃຫ້ຄຳປຶກສາຄູ່ຜົວເມຍ ຄາດວ່າຈະຊ່ວຍຫຼຸດຜ່ອນອັດຕາການຕາຍຂອງແມ່ ແລະ ເດັກ, ຫຼຸດຜ່ອນການຂາດສານອາຫານໃນເດັກນ້ອຍທີ່ຕ່ຳກວ່າ 5 ປີ ແລະ ປັບປຸງການເຂົ້າເຖິງການສັກຢາປ້ອງກັນເປັນປົກກະຕິ. ຄວາມສຳຄັນຫຼັກກໍຄືການສ້າງຄວາມເຂັ້ມແຂງໃຫ້ຄູ່ຜົວເມຍໃນການວາງແຜນສຳລັບລູກຂອງເຂົາເຈົ້າ, ເຊັ່ນວ່າ ທຸກການຖືພາແມ່ນເກີດຂຶ້ນໂດຍທາງເລືອກ, ບໍ່ແມ່ນດ້ວຍຄວາມບັງເອີນ. ການຮ່ວມມືເຊື່ອມສານຈະປະກອບສ່ວນເຂົ້າໃນການຈັດຕັ້ງປະຕິບັດສຸຂະພາບຈະເລີນພັນແຫ່ງຊາດ, ສຸຂະພາບຂອງແມ່ຍິງ, ຕົວຊີ້ວັດຄວາມສະເໝີພາບລະຫວ່າງຍິງຊາຍ ແລະ ການຢັ້ງຢືນການເກີດເພີ່ມຂຶ້ນ. ໃນປີ 2023 ໂດຍການສະໜັບສະໜູນຈາກລັດຖະບານລຸກຊຳບວກ, ຄູ່ຜົວເມຍຫຼາຍກວ່າ 500 ຄູ່ໃນສອງແຂວງໄດ້ຮັບການບໍລິການໃຫ້ຄຳປຶກສາ, ຊຶ່ງມີຈຸດປະສົງເພື່ອສືບຕໍ່ຜັນຂະຫຍາຍແຜນງານລິເລີ່ມນີ້ ໃຫ້ຄວບຄຸມທົ່ວປະເທດ ແລະ ໄກກວ້າງອອກໄປໃຫ້ຫຼາຍທີ່ສຸດ.